300. ເອົາ ຜູ້ຊົມເນາະ ເຫັດມັນກໍຈະຢູ່ແຖວປະມານນີ້ແຫຼະ ທີ່ຫາໃຫ້ເບິ່ງເດີ ມັນຢູ່ແຖວໄກໆ ແບບວ່າມັນເປັນ ຊິວ່າຈັ່ງໃດ ປ່າໄມ້ສູງໆ ໜ້ອຍໜຶ່ງຫັ້ນນະ. ນີ້ນະ ນີ້ ນີ້ນະ ເຫັດນະ ໂອ້ ເຫັດ ເຫັດ ນີ້ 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 ໂອ້ ຫັກແລ້ວ ນີ້ເຫັດ ເຫັດ ເຫັດ ອັນນີ້ເອີ້ນເຫັດຫຍັງກໍບໍ່ຮູ້ເນາະ ອັນນີ້ເນາະ. ດຶງເອົາເລີຍ ນີ້ ບໍ່ແມ່ນຄອນເທັນເດ້ນີ້ນະ ກົກມັນມາຈາກອັນນີ້ແທ້ ເຫັນແທ້ໆ. ໂອ້ ເຫັດ ເຫັດ ກິນໄດ້ຢູ່ບໍ່ລະ? ໄດ້ ໂອເຄ ກິນໄດ້ລະ ເຫຼືອໄປ ເອົາ. ໝາກກີວີ ກີວີ ກິນເບິ່ງ ກິນເບິ່ງ ກິນດີໆ. ຊີມ ກິນໄດ້ ແຊບ ລົດຊາດມັນຈະສົ້ມໆ ຫວານ ໆ ຄືມັກຢູ່ອັນຕ່າງປະເທດນີ້ເນາະ. ຄືກີວີ ເຫັນບໍ່? ມັນຈະລົດຊາດສົ້ມໆ ຫວານໆ ກິນໄດ້ ແຕ່ວ່າບໍ່ກິນ. ບໍ່ຢ້ານຊິບໍ່ເມືອເອົາເຮືອນ ຄັນມັນກິນ. ເອົາ ດຽວນີ້ເຮົາກໍອອກມາແລ້ວເນາະ ອອກມານອກທາງລະ. ອັນນີ້ປ່າທີ່ເຮົາເຂົ້າໄປເມື່ອກີ້ ອອກມາຈາກແຖວນີ້ແຫຼະ. ມັນຫາບໍ່ໄດ້ ມັນບໍ່ມີເນາະ. ເຂົາເຈົ້າມາຫາກ່ອນລະ ເຂົາເຈົ້າມາແຕ່ 4-5 ໂມງ 6 ໂມງ ເຮົາ 7-8 ໂມງເຮົາຈັ່ງມາ ມັນບໍ່ມີລະ. ດຽວນີ້ກໍຊິໄປຊອກທາງໜ້າຕໍ່ເນາະ ແຖວທາງໜ້າແຖວພຸ້ນ ໄປຊອກທາງນັ້ນຕໍ່ ເພາະວ່າ ບໍ່ໄດ້ໄປຫາປາ ບໍ່ໄດ້ໄປຫາເຫັດ. ເຮົາຊິໄປຊອກທາງໜ້າຕໍ່ເນາະ ເພື່ອໄດ້ເຫັດອີກຈັກເລັກຈັກນ້ອຍມາພໍຕົ້ມພໍແກງ. ນີ້ ເຫັດອັນນີ້ນະ. ໄດ້ເລີຍລິດ. ໂອ້ຍ ມັນກອງຄົນຊິຕົດອີກລະ ອັນນີ້ເຮົາອີກກໍໄດ້. ເອົາ ດຽວນີ້ເຮົາກໍມາເຈີເຫັດແລ້ວເນາະ ໂດຍນາງງາມມາເຈີເຫັດຢູ່ນີ້. ກວ່າຊິຫາມາເບິດປ່າ ເຫັນເຫັດອັນດຽວນີ້ ຕ້ອງເອົາໃຫ້ມັນລະອຽດພິຖີພິຖັນ ເອົາສຸດກົກສຸດປາຍ ບໍ່ຊັ້ນມັນຊິໄດ້ໜ້ອຍ. ນີ້ ໄດ້ແລ້ວ ໄດ້ແລ້ວ. ປ່ານີ້ມີແລ້ວເດີເຫັດເດີ. ອຸ້ຍ ໃຫຍ່ໆເດ້ ດອກໃຫຍ່ເດ້. ເອີ ແນວນີ້ຄືກິນແຊບແນວນີ້. ເອີ ໂຕນີ້ແຊບ. ມັນຊິເປັນກິນບໍ່ລະ? ເປັນ ເປັນ ເຫັດອັນນີ້ກິນເປັນ. ແມງກິນບໍ່ລະ? ເບິ່ງແມງກ່ອນ ຄັນແມງກິນ. ເປັນ ເຫັດອັນນີ້ເປັນ. ຫາຕໍ່ໄປເນາະ ຫາເຫັດຕໍ່ໄປ. ໂອ້ ມັນຢູ່ແນວນີ້ນະເນາະ. ຍ່າງໄໝ? ຍ່າງ ຍ່າງ ຍ່າງ. ໂອ້ ເຂົາເຈົ້າກໍມັກເຂ່ຍຢູ່ຕາມອັນນີ້ເດີ ອັນນີ້ເດີ ຮອຍເຂົາເຈົ້າເຂ່ຍເກົ່າ. ເອີ ກໍນຳໂພນ ນຳຕີນ ນຳໂພນນະ. ປ່ານີ້ມີອັນນັ້ນບໍ່ເອ? ມີຫຍັງ? ມີເຈົ້າຂອງຢູ່ຫວາ? ຫຼືວ່າປ່າລວມຫວາ? ແຕ່ວ່າຕົ້ນໄມ້ເຂົາເຈົ້າຕັດເປັນອັນນັ້ນເນາະ. ເຈີແບບເປັນດອນຢູ່ເນາະ. ຈັກໜ້ອຍມີຜູ້ໜຶ່ງຍ່າງມາ ກູມາຊອກກໍມີຈັກກີ່ປີແລ້ວ ກູຍັງບໍ່ເຫັນຈັກເທື່ອ. ໂຕທີ່ມີມິດໆນີ້ສະແດງວ່າມັນໄດ້ຫຼາຍແລ້ວເດ້. ນີ້ ເຈົ້າຂຸມຊັບຫວາ? ຢູ່ໃສ? ຂ້າງໜ້າ. ວ້າ. ເອົ້າ ອີຫ່ານີ້ກູຫາກໍໄດ້ດອກ. ເດໆໆ ເຫັດຫຍັງວະນີ້? ເອ ຄື ຄືດຳ ຄືດຳປີໆເດ້ ແມ່ນບໍ່? ເຫັດເຜິ້ງຕິບໍ່? ແຕ່ມັນເນົ່າແລ້ວ ມັນຫາກໍອອກຕິ. ໂອ້ ແມງກິນ ມົດກິນຢູ່ເດ້ ມີໂຕກິນຢູ່ເດ້. ເອົາໄປກ່ອນ ເອົາໄປກ່ອນ. ກິນບໍ່ໄດ້ກະຊ່າງ. ກູຊິບອກ ເອົາເຫັດໄຕເບື່ອກັບເຫັດກິນປົນກັນໄປ ມັນກະຕາຍຄືກັນເດີ. ໂອ້ຍ ມັນຄືບໍ່ມີເຫັດເນາະ. ຍຸງເນຍມັນກິນຢູ່ໃດ໋. ເຮົາໄປນັ່ງດັກປາຢູ່ຫັ້ນ ແຕ່ສຸເອົາມີດພາດ ແລ້ວກໍຈັບເອົາໄມ້ ແລ້ວກໍສຽບຕາຍ. ວ້າ. ນາງສາວເອກຳລັງເລາະຢູ່. ຈັ່ງໃດ ໄດ້ຢູ່ຫວາ? ບໍ່ ບໍ່ໄດ້ ບໍ່ໄດ້. ໄດ້ ເຮັດໄດ້ຫາຕົວແຖວນີ້ນະ. ຊອກເບິ່ງ. ເດ້ໆໆ ບໍ່ເຫັນເລີຍແອ. ປາ ດອກບັກໃຫຍ່ ປາ. ຄືໃຫຍ່ແທ້ຊະນະ. ປາ. ກິນໄດ້ຢູ່ຫວາ? ເຫັດຫຍັງ? ປາ ເຫັດຫຍັງອັນນີ້? ເຫັດໂອເຣນຈິ ຫາກະ ສ່ຳແຂນ ສ່ຳແຂນ. ໂອ້ ໃຫຍ່ອີ່ຫຼີອັນນີ້ນະ. ແຂນຜູ້ໃດ? ກູຄິດດີບໍ່ໄດ້. ໂອ້ ສຸດຍອດ ສຸດຍອດ. ປາ ປາ ດອກບັກໃຫຍ່. ເຫັດໄຕເບື່ອ ຂອງແທ້ໄດ໋. ໄດ້ຈັກຫ້າອັນນີ້. ແບບເຈັບຄືຕາຍ. ເອົາລະວ່າບາດນີ້. ເອົາເຫັດຕັນອີ່ຫມີ. ເອົາເນາະ ເອົາເນາະ ສະຫຼຸບ ບາດນີ້ສະຫຼຸບເຮົາກະມາສະຫຼຸບຜົນງານຂອງເຮົາໄດ້ຫຼາຍດີດຽວນີ້ນະ. ເອົານະ ເອົາໄປແກງໃສ່ນ້ຳກັນນະ. ຜົນງານ ຜົນງານ ຖືວ່າມື້ນີ້ນີ້ຄຸ້ມຄ່າຢູ່ ຫາຢູ່ຫາກິນນີ້. ນີ້ ນີ້ ຄົນເຫັນ ກູດ ກູດ ກູດ. ຄົນເຫັນຢູ່ນີ້. ເຄຣດິດໃຫ້ຜູ້ນີ້. ເອີ ຖືກຕ້ອງ ໃຫ້ຜູ້ນີ້. ແຕ່ວ່າເຮົາກໍໄດ້ຢູ່ສອງສາມໃບ ດຽວນັ້ນມັນກໍໄດ້ຢູ່ ມື້ນີ້ໄດ້ຫຼາຍຢູ່ ພໍແກງລະ. ດຽວເຮົາໄປເບິ່ງວິທີການແກງກັນເລີຍ. ເບິ່ງກ້ອງດູ ເບິ່ງກ້ອງດູ ຄວາມເຕັມກະຕ່າ. ເບິ່ງທາງກ້ອງນີ້ ແນມໄປເບິ່ງ ມີຫຍັງແດ່? ເຕັມ ເຕັມ ເຕັມ. ໄດ້ເລີຍລິດ. ໂອ້ຍ ມັນກ້ອງຄົນຊິຕົດອີກລະ ອັນນີ້ເຮົາອີກກໍໄດ້. ເອົາ ດຽວນີ້ເຮົາກໍອອກມາແລ້ວເນາະ ອອກມານອກທາງລະ. ອັນນີ້ປ່າທີ່ເຮົາເຂົ້າໄປເມື່ອກີ້ ອອກມາຈາກແຖວນີ້ແຫຼະ. ມັນຫາບໍ່ໄດ້ ມັນບໍ່ມີເນາະ. ເຂົາເຈົ້າມາຫາກ່ອນລະ ເຂົາເຈົ້າມາແຕ່ 4-5 ໂມງ 6 ໂມງ ເຮົາ 7-8 ໂມງເຮົາຈັ່ງມາ ມັນບໍ່ມີລະ. ດຽວນີ້ກໍຊິໄປຊອກທາງໜ້າຕໍ່ເນາະ ແຖວທາງໜ້າແຖວພຸ້ນ ໄປຊອກທາງນັ້ນຕໍ່. ເພາະວ່າ ບໍ່ໄດ້ໄປຫາປາລິດ ເອີ ບໍ່ໄດ້ໄປຫາເຫັດ. ເຮົາຊິໄປຊອກທາງໜ້າຕໍ່ເນາະ ເພື່ອໄດ້ເຫັດອີກຈັກເລັກຈັກນ້ອຍມາພໍຕົ້ມພໍແກງ. ນີ້ ອັນນີ້